ໂອເຄ ໂດຍ ເອົາ ເອົາ ອັນໂຕນີ້ແລ້ວແລ້ວບໍ່ເຈົ້າ ໂຕເທິງ? ແລ້ວ ໄດ້ແລ້ວ ຍັງລໍຖ້າແຕ່ແນວມຸງແລ້ວ. ດົນແລ້ວບໍ່ໄດ້ເຫັນໜ້າບ່າວລີ. ດົນແລ້ວບໍ່ໄດ້ ຄິດຮອດອ້າຍບໍ່? ຄິດຮອດແລ້ວ. ຄືຫິວແທ້ລູກ. ເອົ້າ ມັນຄວນໝໍ້ ລ້າງໝໍ້ໄດ້ເລີຍເດ້ນີ້ ພີ່ນ້ອງເອີຍ. ເດີ ໂດຍ ເອົາ ເຈົ້າຈັບເງິນເພິ່ນ ເພາະວ່າເງິນອັນນີ້ນັ້ນ ອ້າຍຊິແຈ້ງເຈົ້າ ຄືອ້າຍຊິໄວ້ຊ່ອຍຄ່າໄມ້ເຮືອນເຈົ້າເດີ. ໂດຍ ເພາະເງິນນຳບ່າວຈັນນະມັນບໍ່ພໍ ຄືອ້າຍເວົ້າຫັ້ນແຫຼະ ແລ້ວອ້າຍຊິເອົາໄປຄືນໃຫ້ບ່າວຈັນໂຕນີ້. ໂດຍ ເງິນຊ່ອຍນ້ອງນ້ຳ ພີ່ນ້ອງເອີຍເນາະ ແລະ ຢາກໃຫ້ນ້ອງນ້ຳຈັບເງິນ ແລ້ວກໍນົບມືຂອບບຸນຂອບຄຸນເພິ່ນເດີ. ໂອເຄ ແມ່ ນົບມືນຳກັນເດີ. ພໍ ອ້າວ ພີ່ນ້ອງ ໂອເຄເນາະ ເປີດພາບເປີດຄລິບມາອີກບັດນີ້ ພີ່ນ້ອງເອີຍເນາະ ບ່າວລີມາຢູ່ພີ້ເດີ ພີ່ນ້ອງເອີຍເນາະ ບ້ານນ້ອງນ້ຳ ຫຼືວ່າບ້ານສະກີພີນເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຕິໂຕ ຕອນບ່າວລີກັບລົງໄປຫັ້ນແມ່ນ ອັນນ່າ ທາງເຮືອນນ້ອງເພິ່ນນີ້ບໍ່ທັນໄດ້ຍົກ ພີ່ນ້ອງເອີຍເນາະ. ມາບັດນີ້ແຫຼະ ມັນຂຶ້ນໄມ້ສຸດໂຄງຫຼັງຄາ ມັນຊິແລ້ວເບິດລະບໍ່ຫັ້ນ ມີແຕ່ຊິຕຽມມຸງສັງກະສີແລ້ວ ເບິ່ງນີ້ ພີ່ນ້ອງເອີຍເນາະ. ໄວເຕີບ ກໍບໍ່ໄວປານໃດລະ ເພາະວ່າບ່າວລີກັບໄປບ້ານຫຼາຍມື້ລອບນີ້ ພີ່ນ້ອງເອີຍເນາະ ຄາງານບຸນງານດອງ ຄືເຫັນຫັ້ນແຫຼະ ພີ່ນ້ອງເອີຍເນາະ. ກັບຂຶ້ນມາວັນນີ້ຖືວ່າເພິ່ນເຮັດຂຶ້ນໂຄງມັນ ໃກ້ຊິ ບໍ່ແມ່ນຊິແລ້ວແລ້ວບໍ່ຈັກ ອັນນີ້ເນາະ ກຳລັງຕີໄມ້ແປ້ນປູບໍ່. ສຽງຕອກຄ້ອນຕີສະໜັ່ນຫວັ່ນໄຫວຢູ່ ພີ່ນ້ອງເອີຍເນາະ. ຊ່າງມີຢູ່ກັນສາມຄົນເນາະ. ສະບາຍດີເດີຊ່າງເດີ. ໃສ່ເບິ່ງກ່ອນ ໃນບ້ານເຮົາກໍມາຢູ່ນີ້ບໍ່? ເບິ່ງກ່ອນ ຮຶບ ຕີແປ້ນປູບໍ່? ຮຶບ ເຈົ້າ ໜ້ອຍເນາະ ໂອເຄ ສະບາຍດີໄດ້ເດີ. ໂອເຄ ພີ່ນ້ອງເອີຍເນາະ ຈັກຄົນເຮັດນຳກັນ ຈັກຄົນນັ້ນນະເຈົ້າ? ສີ່ຄົນ. ສີ່ ເອົ້າ ໃຊ້ຜູ້ໜຶ່ງຊະ. ເຂົ້າມາ. ໂດຍ ໂອເຄ ເອົາເຄື່ອງດື່ມໃຫ້ກ່ອນ. ພໍດີລະ ສີ່ຂວດ. ໂດຍ ເອົາ ເອົາ ອັນໂຕນີ້ແລ້ວແລ້ວບໍ່ເຈົ້າ ໂຕເທິງ? ແລ້ວ ໄດ້ແລ້ວ ຍັງລໍຖ້າແຕ່ແນວມຸງແລ້ວ ຖ້າແຕ່ສັງກະສີ. ໂອເຄ ໂອເຄ. ກຳລັງຕີໄມ້ແປ້ນ ພີ່ນ້ອງເອີຍເນາະ. ກຳລັງຕີໄລ່ໄປ ພີ່ນ້ອງເອີຍ. ຈັກມື້ລະອ້າຍເຮັດກັນນີ້? ໂອ້ ມື້ເຊົ້ານີ້ ເກົ້າມື້ນີ້ ເກົ້າມື້ນີ້ ບໍ່ ທັງເບິດຫັ້ນນະ ເກົ້າມື້ ເກົ້າມື້ ເກົ້າມື້ນີ້ເນາະ ນັບແຕ່ເລີ່ມ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ອີກເກົ້າມື້ແລ້ວບໍ່? ຍັງຫຼາຍເຕີບຢູ່ເດ້ເນາະ ຕີໄມ້ສະຫຼົງສະຫຼາຍ ແຕ່ວ່າມັນຍັງບໍ່ໄດ້ກົບ ມັນບໍ່ໄດ້ກົບຕິໂຕນີ້. ພີ່ນ້ອງເອີຍ ກຳລັງຕີໄມ້ແປ້ນປູ ຫາກໍໄດ້ໜຶ່ງແຜ່ນ ສອງແຜ່ນ ສາມແຜ່ນ ສີ່ແຜ່ນ ຫ້າແຜ່ນ ເຈັດແຜ່ນ ໄລ່ມາ. ຄືວ່າອັນທາງເທິງນີ້ແລ້ວແລ້ວວ່າຊັ້ນ ຍັງເຫຼືອແຕ່ລໍຫຼັງຄາ ຫຼືວ່າສັງກະສີຫັ້ນແຫຼະ ເອົາ ເວົ້າງ່າຍໆກໍໄດ້ ພີ່ນ້ອງເອີຍເນາະ. ເອົາ ເອົາ ຖືວ່າເພິ່ນເຮັດມາໄດ້ເກົ້າມື້ ກໍໄວເຕີບ ພີ່ນ້ອງເອີຍ. ດຽວລົງໄປຄຸຍກັບນ້ອງນ້ຳກ່ອນ ຊຶບ ປຶບພັບ ປຶບພັບ ຊຶບ ຊຶບ ໂອ້ ຄວັນກຸ້ມ. ບໍ່ເປັນຫຍັງ ຮ້ອງຊື່ດອກ. ໂອເຄ ໂອເຄ. ອ່ະ ສະບາຍດີນ້ອງນ້ຳ ກິນເຂົ້າແລ້ວບໍ່? ໄດ້ຫຍັງກິນ? ລະໄມ້. ຮະ? ກິນລະໄມ້. ອາບັງ. ໂດຍ ຈາບັງ. ຈາບັງ. ດົນແລ້ວບໍ່ໄດ້ເຫັນໜ້າບ່າວລີ. ຮະ? ດົນແລ້ວບໍ່ໄດ້ ຄິດຮອດອ້າຍບໍ່? ຄິດຮອດ. ພີ່ນ້ອງເອີຍ ໃສສະໝໍສະໝີແທ້ ອັນພໍ່ອັນນັ້ນເຈົ້າໄປໃສ? ທາງພໍ່ເຈົ້າໄປໃສ? ພໍ່ໄປດອງ. ມີງານດອງບໍ່? ໂດຍ. ໂອ້ ພີ່ນ້ອງເອີຍ ຍາກ ອ້າຍກໍໄດ້ບໍ່ໄດ້ມາເນາະ ເປັນ 10 ມື້ແລ້ວບໍ່ຈັກ ພີ່ນ້ອງເອີຍ. ຈາອາບັງ ອາບັງ ເຮັດໄດ້ກິນອາບັງນະ? ຕົ້ມ. ຈ້ຳແຈ່ວ. ອາບັງ ບ່າວຍາວຖືເມື່ອວານນີ້. ບ່າວຍາວຊື້ບໍ່? ບໍ່ແມ່ນ ລະໄມ້ຢູ່ເຮືອນນ້ອງໄຊ. ໂອ້ ລະໄມ້ດອງບໍ່ຈັກບໍ່? ບໍ່ແມ່ນ ລະໄມ້ຂົມ. ລະໄມ້ຂົມ. ໂດຍ. ໂອ້ ໂອເຄ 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 ໜໍ່ຂົມ ໜໍ່ຂົມ ໄດ້ກິນຢູ່ມື້ຄືນນີ້ ພີ່ນ້ອງເອີຍເນາະ. ຍັງບໍ່ໄດ້ມາຫາບໍ່? ໂດຍ. ໂອເຄ ພີ່ນ້ອງເອີຍ ທາງແມ່ລາວກໍມາພີ້ ມາພີ້ກ່ອນນະ ມາພີ້ກ່ອນ. ຈັກໜ່ອຍຊິມີແນວເວົ້ານຳຢູ່ ພີ່ນ້ອງເອີຍເນາະ. ພີ່ກຳລັງກິນຢູ່ອີ່ຫຼ້າ. ສະບາຍດີເດີແມ່ເດີ ສະບາຍດີ. ຂໍໂທດເດີ. ຄືຫິວແທ້ລູກ. ອ້າວ ມັນຄວນໝໍ້ ລ້າງໝໍ້ໄດ້ເລີຍເດ້ນີ້ ພີ່ນ້ອງເອີຍ. ບໍ່ມີແນວກິນບໍ່ ຫຼືວ່າແນວໃດ? ບໍ່ມີ ບໍ່ລູກ. ແມ່ນຫຍັງ ອັນເຈົ້າຄວນໝໍ້ຫຍັງອັນນັ້ນນະ? ຂົ້ວໄຂ່ໄກ່. ຂົ້ວໄຂ່ໄກ່ ບໍ່ ຄືຫິວຄັກແທ້. ມາມ່າແມ່ກໍບໍ່ມີບໍ່ ຕົ້ມໃຫ້ນ້ອງນີ້? ມີ. ໂອ້ລູກ ຄືບໍ່ຕົ້ມມາມ່າ ໄມ້ຄືບໍ່ຕົ້ມໝີ່ກົ່ວ ໝີ່ກົ່ວ. ອັນນີ້ນ້ອງເຈົ້າເຫຼືອວະ? ແມ່ນ. ໄປຈ້ອຍ ໂຍ ກິນຄືຫິວຄັກແທ້ຊະດອກ. ຕາຍ ຕາຍຄັກ. ພີ່ນ້ອງ ເປັນຈັ່ງໃດ ໄຄຢູ່ບໍ່ແມ່? ໂອເຄຢູ່ບໍ່? ຍັງເຈັບຄືເກົ່າບໍ່ດຽວນີ້? ຕົກກີ ຕົກ ຕົກກີ ພະເອກພະເວີຍ. ເປັນປ່ຽນ ປ່ຽນ. ແລ້ວກໍນ້ຳບໍ່? ບໍ່ມີນ້ຳກິນ. ຈ້າງເລີຍນ້ຳກ້ອນ ຈ້າງນ້ຳກ້ອນເລີຍ. ນ້ຳສ້າງມັນເບິດແລ້ວ. ຢ່າອີບລະອີບ ເກະມາ. ຕຸກເທົ່າໃດນີ້ ຄືກີ້ນີ້? 8,000. 8,000 ກີບ. ໂດຍ. ເອົາ ພີ່ນ້ອງໃຫ້ເບິ່ງ ສົດນ້ຳຮ້ອນສວດໆຢູ່ທາງແມ່ລາວກໍໄດ້. ຕັ້ງກ້ອງໄວ້ຄັກໆກ່ອນ. ຊິມາເວົ້າວຽກນຳນ້ອງນ້ຳໜ້ອຍໜຶ່ງ. ປຶບ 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 ໂອເຄ ມາ ຂໍໂທດເດີແມ່ເດີ. ເອົາ ນັ່ງຢູ່ນີ້ແລ້ວແຫຼະ. ຕົ້ມນ້ຳຫຍັງອັນນີ້ ແມ່ກິນນີ້? ຮາກໄມ້ລຸງເຮີມ. ຮາກໄມ້ລຸງເຮີມ. ລຸງເຮີມກໍເປັນໝໍຮາກໄມ້ແລ້ວບໍ່? ພີ່ນ້ອງເອີຍ ເພິ່ນໄປຊື້ມາແຕ່ໃສ? ແມ່ກໍບໍ່ຮູ້ຄືກັນ. ກິນດີອັນນີ້ບໍ່ ດີນິ້ວນີ້ບໍ່? ລົດຊາດມັນເປັນຈັ່ງໃດ? ຂົມບໍ່? ກິນຈັກໝໍ້ລະ? ສີ່ມັດເລີຍ. ສີ່ມັດເລີຍ. ພີ່ນ້ອງ ກິນຢານີ້ລະວັງເລີຍ ເຈົ້າຈະໄປກິນແນວຜິດເດ້ ກິນໄປທົ່ວທີບເດ້. ໄດ້ກິນຫຍັງ ປາແດກກໍບໍ່ກິນ. ແນວມັນຜິດຫັ້ນນະ. ແມ່ນຫຍັງວະ ເຂົາເຈົ້າເອີ້ນ ອັນຈິລໍ ເອີ້ນແນວໃດວະ ຈິລໍຢູ່ພີ້? ອະບຣິດ. ຮະ? ອະບຣິດ. ອະບຣິດ ແມ່ນຫຍັງເກາະ ແມ່ນຫຍັງເກາະ? ອະບຣິດ ອະບຣິດ. ອະບຣິດ ອະບຣິດ ອະບຣິດ. ບໍ່ຕ້ອງກິນ ມັນເຄີຍເຫັນຄົນຜິດເທື່ອໜຶ່ງລະ. ກິນຢາຮາກໄມ້ນີ້ກະຕ້ອງລະວັງໜ້ອຍໜຶ່ງ. ຮູ້ສຶກວ່າມັນດີຢູ່ບໍ່ລະ ເຈົ້າກິນນະ? ຍັງຄືເກົ່າ. ຍັງຄືເກົ່າຢູ່ຕິ? ຕາຍ. ກັບຢາໂຮງໝໍນະບໍ່ຕ້ອງກິນ. ເຈົ້າກິນຢູ່ບໍ່? ມີຢາໂຮງໝໍກິນຢູ່ບໍ່ຕອນນີ້? ໝົດແລ້ວກິນ. ໝົດຢາໂຮງໝໍກິນ. ບໍ່ໃຫ້ກິນພ້ອມກັນຫັ້ນນະ ບໍ່ໃຫ້ກິນປົນກັນ. ບໍ່. ກິນອັນນີ້ແຫຼະ ຢາໂຕນັ້ນ ຢາໝໍ. ໃຫ້ກິນຢາໝໍ ແລະ ຢາໂຕນີ້. ບໍ່ໃຫ້ກິນພ້ອມກັນ ເພາະວ່າເຄີຍມີປະສົບການມາດອກ ບໍລີກໍໄດ້ ເຫັນມັນ ເພິ່ນແນະນຳມາແນວນັ້ນວ່າຊັ້ນເນາະ. ແລ້ວວັນນີ້ແຫຼະ ເຮືອນຊານນ້ອງນີ້ ນ້ອງຮູ້ຢູ່ບໍ່ ມັນຊິພໍເບິດລະບໍ່ ເງິນແນວຊື້? ບໍ່ຮູ້. ວ່າຊັ້ນ ບໍ່ຈັກຊ້ຳຕິ? ໂດຍ. ພີ່ນ້ອງ ແຕ່ວ່າຊຸດຫຼັງຄານີ້ ບໍລີຖາມແລ້ວແຫຼະ ລາວວ່າເພິ່ນຂຶ້ນແລ້ວແລ້ວ ຍັງເຫຼືອແຕ່ ຖ້າແຕ່ສັງກະສີວ່າຊັ້ນ. ສັງກະສີຄືວ່ານຳບ່າວຈັນບໍ່? ດຽວໆ ນຶກກ່ອນ. ຄົນຊ່າງວ່າ ເອົາຕະປູໝົດແລ້ວ. ຮະ? ຕະປູໝົດແລ້ວ. ຕະປູເບິດແລ້ວ? ໂດຍ. ຕະປູຍັງ ອ້າຍຢາກໄດ້ ຕະປູຍັງເບິດຫະ? ເອົາຢ່າງເທົ່າໃດເຈົ້າ? ເອົາຢ່າງລະຈັກໂລ? ຢ່າງລະ ເອົາຢ່າງລະແກັດບໍ່? ຕະປູ 8 ກັບຕະປູ 10. ໂດຍ ໂດຍ ໂດຍ. ຕະປູ 6 ພ້ອມບໍ່? ປູ 6 ແກັດໜຶ່ງ 8 ແກັດໜຶ່ງ 10 ແກັດໜຶ່ງ. ເພັດເປີນດຳນີ້ ຊ່າງຕະເບິນ ເປີດດາບເນາະ. ຈະໄດ້ບອກທີມງານຊື້ມາໃຫ້. 2 ໂລກໍໄດ້ ປູ 10. ປູ 12 ປູ 12 ກັບ 8 8 ກັບ 6 ໃນຢ່າງລະແກັດ. ໂອເຄ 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 ຊິບອກທີມງານໃຫ້. ເພາະວ່າເງິນນຳເບົາລີນະຊິບໍ່ພໍ. ອັນນີ້ຊິ ຈັກເບົາລີຊິເວົ້າແນວໃດກ່ອນ. ຄືແນວນີ້ພີ່ນ້ອງເອີຍເນາະ ອັນເບົາລີຊິມາຊີ້ແຈງ ເບົາລີນະມີເງິນຢູ່ 4 ລ້ານ 4 ລ້ານ ຫຼືວ່າ 200 ດອນນັ້ນແຫຼະພີ່ນ້ອງເອີຍເນາະ. 100 ດອນນະມັນໄດ້ຢູ່ 100 ດອນນະມັນໄດ້ຢູ່ 2 ລ້ານກັບ 90 ພັນ. 200 ດອນນະມັນໄດ້ຢູ່ 4 ລ້ານ 4 ລ້ານກັບ 180 ພັນ. ເບົາລີມີເງິນສົມທົບຢູ່ເຮືອນນ້ອງນ້ຳນະມີສ່ຳນີ້ ແລະ ຜູ້ໃຫຍ່ເພິ່ນກໍແລ້ວແຕ່ວ່າ ຕອນແລກເພິ່ນໃຫ້ສົມທົບຊື້ທີ່ດິນ ຕັ້ງແຕ່ເບົາລີມາແຈ້ງນ້ອງນ້ຳແຕ່ກີ້ພຸ້ນແຫຼະ. ແລ້ວບັດນີ້ແຫຼະ ເບົາລີກໍເກັບໄວ້ກ່ອນວ່າມັນຂາດເຫຼືອສ່ວນໃດ ແລ້ວກໍຊິ ອັນນ່າ ຊິໃຊ້ຈ່າຍໃນສ່ວນນັ້ນ. ແລ້ວບັດນີ້ແລ້ວກໍທີມງານປຶກສາກັນວ່າທາງບ່າວຈັນຫັ້ນ ເງິນຄ່າໄມ້ນະມັນບໍ່ພໍ ຊື້ຄ່າໄມ້ມາເຮັດເຮືອນນ້ອງນ້ຳ. ຄືບ່າວຈັນເອົາເງິນບ່າວຈັນໂອນໃຫ້ກ່ອນ ເອົາເງິນບ່າວຈັນໂອນໃຫ້ກ່ອນ ແລ້ວກະມາເກັບກັນນຳທີມງານວ່າໃຜມີກະໂອນຄືນໃຫ້ບ່າວຈັນຫັ້ນນະ. ພີ່ນ້ອງ ບັດນີ້ແລ້ວກະຄຸຍກັນໃນກຸ່ມໃນທີມງານບອກວ່າ ທາງບ່າວຈັນບອກວ່າເງິນນະຍັງເຫຼືອຢູ່ 4 ລ້ານ. ແລ້ວເບົາລີກໍເລີຍຊິອາສາເອົາໃຊ້ຈ່າຍໃນສ່ວນນັ້ນຊະ ໂຕ 4 ລ້ານຫັ້ນ ຊິຄືນໃຫ້ ຊິໂອນຄືນໃຫ້ບ່າວຈັນຫັ້ນນະ ພີ່ນ້ອງເອີຍ. ສຳລັບເງິນນຳເບົາລີນີ້ແມ່ນເບົາລີຊ່ອຍເລື່ອງຄ່າໄມ້ເຮັດເຮືອນນ້ອງນ້ຳນີ້ເນາະ ເບົາລີເກັບໄວ້ ແລ້ວກໍໄດ້ຄຸຍກັນ. ກໍຈິງໆກໍຊິໃຫ້ຕັ້ງແຕ່ຫຼາຍມື້ແລ້ວແຫຼະ ແຕ່ວ່າເຮົາກໍມັນບໍ່ຄັກບໍ່ແນ່ ແຕ່ຊິໃຫ້ນ້ອງນ້ຳມາຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນກ່ອນ ທີ່ເພິ່ນໄດ້ຊົດໄດ້ຊ່ອຍ ແລ້ວກະເງິນສ່ວນນີ້ເບົາລີຊິເອົາໄປໃຫ້ບ່າວຈັນຕ່າງຫາກດອກ ພີ່ນ້ອງເອີຍ ບໍ່ຍາກເນາະ. ມີແຕ່ຜູ້ໃຫຍ່ໃຈບຸນເພິ່ນຢູ່ຕ່າງປະເທດ ພີ່ນ້ອງເອີຍເນາະ ເພິ່ນເປັນຄົນລາວເຮົານຳກັນນີ້ແຫຼະ ເພິ່ນ ເບິ່ງກ່ອນເດີ ຊິອ່ານຊື່ສຽງເພິ່ນໃຫ້ນ້ອງນ້ຳຂອບບຸນຂອບຄຸນກ່ອນ ພີ່ນ້ອງເອີຍເນາະ. ເ ພິ່ນຊື່ວ່າພໍ່ສຸພັດ ແມ່ນ້ອຍ ພົງອາດິດ ພີ່ນ້ອງເອີຍເນາະ. ພໍ່ສຸພັດກັບແມ່ນ້ອຍ ພົງອາດິດເນາະ. ໜ້າຈະເປັນອັນນ່າ ຂໍອະໄພ ໜ້າຈະເປັນຜົວກັບເມຍເພິ່ນຫັ້ນແຫຼະ. ຜູ້ໃຫຍ່ໃຈບຸນເພິ່ນຢູ່ທາງຕ່າງປະເທດ ພີ່ນ້ອງເອີຍເນາະ. ພໍ່ສຸພັດ ແມ່ນ້ອຍ ພົງອາດິດເນາະ. ເອົາ ມີແຕ່ໃຫ້ນ້ອງນ້ຳເດີ ນ້ອງນ້ຳເດີ. ໂດຍ ເອົາ ເຈົ້າຈັບເງິນເພິ່ນ ເພາະວ່າເງິນອັນນີ້ນັ້ນ ອ້າຍຊິແຈ້ງເຈົ້າ ຄືອ້າຍຊິໄວ້ຊ່ອຍຄ່າໄມ້ເຮືອນເຈົ້າເດີ. ໂດຍ ເພາະເງິນນຳບ່າວຈັນນະມັນບໍ່ພໍ ຄືອ້າຍເວົ້າຫັ້ນແຫຼະ ແລ້ວອ້າຍຊິເອົາໄປຄືນໃຫ້ບ່າວຈັນໂຕນີ້. ໂດຍ ໃຫ້ເງິນຊ່ອຍນ້ອງນ້ຳ ພີ່ນ້ອງເອີຍເນາະ ແລະ ຢາກໃຫ້ນ້ອງນ້ຳຈັບເງິນ ແລ້ວກໍນົບມືຂອບບຸນຂອບຄຸນເພິ່ນເດີ. ໂອເຄ ເອົາແມ່ ນົບມືນຳກັນເດີ. ພໍ່ສຸພັດກັບແມ່ນ້ອຍ ໂດຍ ພົງອາດິດ ເວົ້າອອກຢູ່ບໍ່? ຂອບໃຈທັງພໍ່ພັດ ແລະ ແມ່ ແມ່ນ້ອຍ ແມ່ນ້ອຍ ເອົາ ທີ່ຊົດຊ່ອຍນ້ອງນ້ຳ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ສາທຸ ພີ່ນ້ອງເອີຍເນາະ. ມາເອົາຄືນມາບັດນີ້. ກະຊ່ຳເງິນນ້ອງນ້ຳຄືເກົ່າຫັ້ນແຫຼະ ເພາະວ່າເຮົາຊ່ອຍນ້ອງນ້ຳເດ້ ພີ່ນ້ອງເອີຍເນາະ. ມັນຈັກຄ່າໄມ້ກໍຈັກເບິດເທົ່າໃດ ບໍ່ຮູ້ເບິດ 20 ປາຍລ້ານພຸ້ນບໍ່? ອັນໃດກໍແມ່ ໄດ້ເຮືອນໄດ້ຊານກໍມີແຮງແລ້ວບໍ່? ມີແຮງແລ້ວ. ພີ່ນ້ອງເອີຍ ອັນນີ້ຊິຖິ້ມບໍ່ ແລ້ວວ່າແຫຼະ ອັນນີ້ຊິມ້າງຖິ້ມບໍ່ ອັນຕົວເກົ່ານີ້? ດິນເຂົາມ້າງແລ້ວ. ດິນເຂົາແຫຼະ ເຮົານັ່ງຢູ່ນີ້ເນາະ. ເປັນດິນເອງ ດິນເຈົ້າຂອງເອງ ກໍເຮັດເຮືອນຄົວເລີຍ. ຍົກໄປພຸ້ນກໍໄດ້ພຸ້ນ. ຍົກໄປເຮັດເຮືອນຄົວ. ສຸດຢູ່ໃສກໍດິນເຈົ້ານັ້ນເນາະ? ເຂົາປັກຫຼັກນະ. ເຂົາປັກຫຼັກ. ຕົວຫຼັກໃກ້ໆ ຊ່ຳເຮືອນນ້ອງໄຊບໍ່? ແມ່ນ ແມ່ນບໍ່? ເຂົາວ່າຊ່ຳເຮືອນນ້ອງໄຊຄືກັນ. ພີ່ນ້ອງ ກໍໃຫຍ່ ໃຫຍ່ເຕີບຢູ່ເດ້ເນາະ. ສະເລາະຫາງເຈີກັນ. ຮະ? ເລີຍສະເລາະຫາງເລີຍ ຈົ່ງອະບັກເບິ່ງ. ເຮືອນແລ້ວ ແລ້ວກໍຊິມານອນແລ້ວວ່າບັດນີ້? ມານອນແລ້ວ. ເຮືອນແລ້ວ. ຄັນວ່າເຮືອນແລ້ວຍັງບໍ່ມານອນຢູ່ກໍ ໂອ້ຍ ອ້າຍຊິຍົກ ພາກັນຍົກໄປເທົ່ານັ້ນແຫຼະ. ຍົກເອົາເມືອຄືນ. ຍົກເອົາເມືອເຮືອນອ້າຍພຸ້ນແຫຼະ. ແພ້ບໍ່? ບໍ່ຍົກ ຊິໃຫ້ຍົກເລີຍ ຄັນແພ້ແລ້ວ. ຄັນຍົກໄດ້ບໍ່? ແມ່ນ. ໂຢ ເຮືອນໃໝ່ນີ້ຍັງບໍ່ມານອນຢູ່ ຈັກເວົ້າແລ້ວອ້າຍກໍໄດ້. ພີ່ນ້ອງເອີຍເນາະ ເປັນອີກຄອບຄົວໜຶ່ງທີ່ກຳລັງເຮັດເຮືອນໃຫ້ ແຕ່ກໍງົບກໍໜ້າຊິພໍລະມັ້ງ ຍັງບໍ່ໄດ້ຊັກຖາມທີມງານຕື່ມອີກ ກໍຄຸຍກັນຫຼາຍເລື່ອງຫຼາຍລາວ ແຕ່ຈຳໄດ້ວ່າສັງກະສີຫັ້ນ ລຳບໍ່ຈັນ ຄ່າຊ່າງຫັ້ນແຫຼະອາຈານລາວ ແປ້ນໄມ້ໂຊລາ ໄມ້ແປ້ນ ຫຼືໄມ້ແປ້ນຝາຫັ້ນ ມັນຊິແມ່ນນຳໃຜ ບໍ່ຢາກຈື່ປານໃດ. ມັນມີຫຼາຍຄົນເດ້ພີ່ນ້ອງເອີຍ ໄວ້ຊົດໄວ້ຊ່ອຍກັນ ຊ່ອຍກັນຜູ້ເລັກຜູ້ນ້ອຍເນາະ. ກັບຍັງນີ້ເດ້ນີ້ເນາະ ເຮືອນແລ້ວນີ້ກໍໄຟຟ້າເດ້ນີ້ເນາະ ນ້ອງເນາະ ເຮືອນເຈົ້າບໍ່ໄດ້ມີເດ້ເນາະ. ບໍ່ມີ. ມີແຕ່ໃຊ້ໄຟໂຊລາເຊວຊື່ໆ ພີ່ນ້ອງ. ແຕ່ວ່າເສົາເຮືອນນ້ອງມັນກໍໃກ້ຢູ່ນີ້ ໃກ້ໆນີ້ ໃກ້ ນີ້ເສົາໄຟຟ້າດຶງເຂົ້າໄດ້ເລີຍ ພີ່ນ້ອງເອີຍ. ຈັກລ້ານເພິ່ນດຶງເຂົ້າແມ່ ຈັກຢູ່ບໍ່? ບໍ່ຮູ້ຄືກັນ. ມັນແລ້ວແຕ່ບ້ານເດ້ພີ່ນ້ອງເອີຍ ແຕ່ວ່າເສົາ ອັນນັ້ນ ເຮືອນເຂົານັ້ນກໍໃກ້ໆຫັ້ນ. ເຈົ້າ ເທົ່າໃດເພິ່ນດຶງ? 6 ລ້ານ. 6 ລ້ານ. ແຕ່ເຫິງແລ້ວບໍ່ລະ? ຫາກແຕ່ ປະມານເດືອນໜຶ່ງ. ບໍ່ເຫິງປານໃດ ເດືອນດຽວນີ້ ປະມານ 10,000 ບາດ ພີ່ນ້ອງເນາະ ວ່າຊັ້ນຊະ. ລວມທັງສາຍທັງຫຍັງເບິດເລີຍບໍ່? ບໍ່ຮູ້ຄືກັນ ນັ້ນ. ອະເລີຍ ຮະ ແມ່ນ ອະເລີຍ ມະລະຍະເຈາະໂອເຮຍ ຮະ ໂອເຮຍມະລະຍະເຈາະ 6 ລ້ານ ການໃຊ້ນັ້ນແຫຼະ. ດຽວນີ້ຍັງໄດ້ຢູ່ບໍ່? ຈັກວ່າຖາມ ແຕ່ວ່າ ເພິ່ນເບິ່ງໄປຫາຖາມ. ບໍ່ ເຮົາກໍຖາມໄວ້ຊື່ໆດອກ ຍັງບໍ່ໄດ້ມີເງິນເຂົ້າໃຫ້ດອກ. ມີຫຍັງນະ ພໍ່ມາເອົາຫຍັງຫັ້ນນະ? ຂີງແມ່ນບໍ່ວະ? ຂີງ. ໂດຍ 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 6 ລ້ານ ຢູ່ປະມານ 10,000 ບາດນັ້ນແຫຼະ ພີ່ນ້ອງ ເວົ້າງ່າຍໆຊະ. ເອົາໄປພ້ອມສາຍບໍ່ ລາວເວົ້າກີ້ນີ້? ແມ່ນ. ພ້ອມສາຍເບິດເລີຍເນາະ. ໂອເຄແລ້ວພີ່ນ້ອງເອີຍ ພ້ອມທັງສາຍ ພ້ອມທັງ ພ້ອມເຂົ້າຢູ່ນະ ວ່າແລ້ວກໍໄດ້ເປີດຕັບໆເລີຍ ເປີດສະວິດພັບໆ. ແຕ່ວ່າເຮືອນເຈົ້ານີ້ຍາມແລ້ງຍາມຫຍັງກໍລົມທີ່ຕະຫຼອດບໍ່ນີ້ນະ? ແມ່ນ ລົມຕະຫຼອດ. ເຮົານັ່ງຢູ່ມັນລົມໄດ້ຕະຫຼອດເດ້ພີ່ນ້ອງ ເພາະວ່າມັນປາຍບ້ານນີ້ເປັນຊ່ອງລົມນະ. ບໍ່ຄ່ອຍຮ້ອນນະ ຟັງເວົ້ານີ້ ເຮືອນເຈົ້ານີ້ແມ່ນບໍ່? ຮ້ອນຄືກັນເວລາຮ້ອນ. ບໍ່ ຢ້ານວ່າຍາມເດືອນ 4 ເດືອນ 5 ມັນກໍຮ້ອນ ມັນກໍລົມຊີ້ບໍ່? ຄັນເວລາລົມ ລົມ ເວລາບໍ່ລົມ ບໍ່ລົມຄືກັນ. ບາງເທື່ອລົມ ບາງເທື່ອບໍ່. ເວລາບັດລົມກໍລົມ ບັດບໍ່ລົມກໍບໍ່ລົມ. ໂດຍ. ເອົ້າ ເຈົ້າກໍວ່າລົມຕະຫຼອດ ນັ້ນກໍຕ້ອງຊິນັ້ນແທ້ອ້າຍວ່າ ແຕ່ກໍຊິບໍ່ຮ້ອນປານໃດດອກພີ່ນ້ອງເອີຍ. ເບິ່ງເຮືອນນ້ອງເພິ່ນ ເພາະວ່າມັນຢູ່ຮິມພີ້ເດ້ ຕີນບ້ານພີ້ ຮັບກັບລົມເຢັນຈ່ອຍໆ ແຕ່ວ່າຍາມໜາວນີ້ກໍໜາວໂພດອີກ. ສົດນ້ຳຮ້ອນ ເຫິງເຕີບແລ້ວບໍ່ນີ້ ເຮົາເຈີກັນນີ້? ຮອດເດືອນແລ້ວບໍ່ແມ່? ເຮົາມາຫາເຈົ້າກັບລຸງເຮີມມື້ນີ້ ມື້ນັ້ນ ຮອດເດືອນເດ້. ຮອດເດືອນປາຍແລ້ວບໍ່? 2 ເດືອນແລ້ວບໍ່? ຮອດເດືອນປາຍບໍ່? ເດືອນໜຶ່ງ. ເດືອນໜຶ່ງ ປະມານເດືອນໜຶ່ງ. ບໍ່ຢາກຈື່ປານໃດແລ້ວ ວາລີກໍໄດ້. ເດືອນໜຶ່ງ. ເດືອນໜຶ່ງເນາະ. ເພາະວ່າມື້ນັ້ນຫັ້ນ ໂອ້ ບັງເອີນ ຈັກຊິວ່າເລື່ອງບັງເອີນ ຫຼືຊິວ່າຮອດມື້ຮອດຍາມນ້ອງນ້ຳເພິ່ນກໍວ່າໄດ້ພີ່ນ້ອງເອີຍເນາະ. ເບົາລີຫັ້ນ ມື້ນັ້ນຫັ້ນໄປນັ່ງກິນເຂົ້າຢູ່ຮ້ານເອື້ອຍອາລົມດີ ນັ່ງກິນເຂົ້າຄົນດຽວ ແລະລຸງເຮີມມາ ລຸງເຮີມມາຫາ ແລ້ວວ່າຊິເອົາລົດໄປລ້າງ ຊິເອົາລົດໄປລ້າງ ແລະວາລີກໍເລີຍຊວນກັນວ່າຊິໄປທາງໃດ ລຸງເພິ່ນກໍເລີຍວ່າຢາກມາບ້ານສະກີພີນ ວາລີກໍເລີຍຊວນມາວ່າ ເອົ້າ ຖ້າຊັ້ນເບົາລີຊິເອົາຜ້າຫົ່ມມາແຈກ ວ່າຊັ້ນເນາະ. ກໍເລີຍຊິເອົາຜ້າຫົ່ມມາແຈກແຫຼະ ເບົາລີຂັບລົດເລີຍໄປແລ້ວ ໄປສົ່ງລຸງເຮີມຢູ່ຮ້ານລ້າງລົດ ແລ້ວລຸງເຮີມມານຳລົດເບົາລີ ຂັບເລີຍໄປແລ້ວ ແລ້ວຫຼຽວເຫັນເຮືອນນ້ອງນ້ຳແວບໆ ເບົາລີກໍເລີຍວ່າ ເອົ້າ ເຮືອນຫຼັງນັ້ນມັນເຮືອນຄົນບໍ່ ຫຼືເຮືອນໃຜ? ອັນນີ້ແຫຼະລຸງເຮີມລາວກໍເລີຍ ເຮືອນຄົນທຸກຍາກນີ້ແລ້ວ ລຸງເຄີຍເຂົ້ານ້ຳໃຫ້ແຕ່ປີກ່ອນໆພຸ້ນ ວ່າຊັ້ນ. ກໍເລີຍພາກັນຂຶ້ນມາເບິ່ງພີ່ນ້ອງເອີຍເນາະ ຂຶ້ນມາເບິ່ງແລ້ວເຫັນເຮືອນລາວເຊ ເຊຊິລົ້ມລະ ກໍເລີຍໄດ້ສາຍາວ່ານ້ອງນ້ຳບ້ານເຊ ນ້ອງນ້ຳເຮືອນເຊ ທີ່ວ່າຈັນເວົ້າພີ່ນ້ອງເອີຍເນາະ. ບໍ່ຈັນບໍ່ເວົ້າເຈົ້າ ນ້ອງນ້ຳເຮືອນເຊ ເວົ້າ ນ້ອງນ້ຳເຮືອນເຊ ແມ່ນບໍ່? ບໍ່ຈັນບໍ່? ໃຜ ລືມແລ້ວ ຫຼາຍຄົນ. ແຕ່ວາລີມາມື້ນັ້ນຫັ້ນ ວາລີຖ່າຍຄລິບຄົນດຽວ ຍັງບໍ່ທັນໄດ້ເຫັນ ຍັງບໍ່ທັນໄດ້ເຫັນລຸງເຮີມຊ້ຳ ເອີຍ ຍັງບໍ່ທັນໄດ້ເຫັນນ້ອງນ້ຳຫັ້ນນະ. ມື້ນັ້ນນະ ນ້ອງນ້ຳໄປກິນໄປສັງ ກິນຫຍັງເນາະ? ໄປກິນກຸດຢູ່ຈິ ຢູ່ຫວຽດ ຢູ່ຫວຽດ. ແລ້ວຕອນຄ່ຳມາແລ້ວ ລຸງເຮີມມາເບິ່ງອີກ ລຸງເຮີມພາກັນມາຖ່າຍ ບາດນີ້ກໍເຮົາມາຖ່າຍກັນ ຖ່າຍໄປຖ່າຍມາ ແລ້ວກໍມີຜູ້ໃຫຍ່ເພິ່ນເຫັນ ແລ້ວກໍສົງສານ ຄົນນັ້ນຊ່ອຍມາ ຄົນເລັກຄົນນ້ອຍ ຄົນຮ້ອຍຄົນພັນ ແລ້ວກໍຈົນເປັນເຮືອນເປັນຊານໃຫ້ນ້ອງນ້ຳເພິ່ນຄູ່ມື້ນີ້ແຫຼະພີ່ນ້ອງເອີຍເນາະ. ນີ້ເລົ່າແບບຫຍໍ້ໆ ພີ່ນ້ອງເອີຍເນາະ ກໍດີໃຈແລ້ວບັດນີ້ເນາະແມ່ເນາະ ດີໃຈ ຮອດພີ້ແຫຼະ. ຄິດຢູ່ບໍ່ວ່າຊິໄດ້ແບບນີ້ແຕ່ກີ້? ຄິດແລ້ວ ຄິດແລ້ວ ບໍ່ຄິດຢູ່ບໍ່ວ່າຊຸມເຮົາຊິມາຊ່ອຍໄດ້ແບບນີ້ນະ? ຄິດຢູ່ບໍ່ ຫຼືວ່າ ແຕ່ວ່າ ຫຼືວ່າບໍ່ໄດ້ຝັນ ບໍ່ໄດ້ຫຍັງບໍ່? ບໍ່ແລ້ວ. ຄິດແລ້ວລູກເອີຍ. ກໍໄດ້ເຮືອນໄດ້ຊານຢູ່ຄັກແນ່ແລ້ວບັດນີ້ ມີຫຍັງທີ່ຢາກໄດ້ອີກບັດນີ້? ໄດ້ເຮືອນແລ້ວເດ້ ເບິດແລ້ວບໍ່? ຍັງແຫຼະ ຢາກໄດ້ ຄັນມີເງິນ ລົດກໍຢາກໄດ້ ໄຟກໍຢາກໄດ້ ເຂົ້າ ຫ້ອງນ້ຳກໍຢາກໄດ້. ດຽວໆ ເອົາໃໝ່ ເອົາໃໝ່. ຄັນມີເງິນບໍ່ ນ້ອງເວົ້ານະ? ລົດ ລົດ ແມ່ນ ລົດຈັກນີ້ບໍ່? ແມ່ນ ກັບໄຮ່ ແມ່ນ ບໍ່ແມ່ນຫຍັງເກາະ? ສາຍໄຟ ໂອ້ ສາຍໄຟ ໄຟຟ້ານີ້ ໄຟຟ້າ. ກໍເປັນຫຍັງອີກຮະ? ຫ້ອງນ້ຳນີ້ເນາະ ນີ້ເນາະ ແມ່ນ ຄັນວ່າຊິ ອັນຄື ອັນຖົມເລີຍບໍ່ ອັນເຈົ້າຂຸດຕະກີ້ຫະ? ຖົມເລີຍ. ແລ້ວຈ້ອຍ ຈື່ໝ່ອງມັນຢູ່ບໍ່? ຈື່. ຮະ? ຍັງຈື່ຢູ່. ເພາະວ່າຄັນຈື່ໝ່ອງມັນກໍຂຸດງ່າຍເດ້ ເຮົາຂຸດລົງເປັນຂຸມເລີຍເດ້. ກົນໆລົງເອົາພີ່ນ້ອງ ເພາະວ່າມາຕອນນັ້ນຫັ້ນ ນ້ອງເພິ່ນຂຸດຮຽບຮ້ອຍແລ້ວເດ້ ຂຸດຂຸມຫ້ອງນ້ຳຫະ. ທໍ່ເອົາລົງແລ້ວບໍ່? ຢູ່ໃສທໍ່? ຍັງບໍ່ມີ. ເອົາ ເພິ່ນຍັງບໍ່ໄດ້ມາໃຫ້ບໍ່? ແມ່ນ. ແຕ່ວ່າທໍ່ມັນບໍ່ແພງປານໃດດອກພີ່ນ້ອງ ທໍ່ມັນນະ. ເຮັດຫ້ອງນ້ຳກະແລ້ວແຕ່ເດ້ ໝື່ນ ສອງໝື່ນພຸ້ນແຫຼະ ຫຼັກຕ່ຳໆ ປະມານ 20,000 ບາດ. ເຫັນວ່າຍັງວ່າໄດ້ແຕ່ເຮືອນແຫຼະ ພໍໃຈແລ້ວ ແນວອື່ນບໍ່ເອົາລະ. ອັນນີ້ກໍຖາມແຊວແມ່ລາວຊື່ໆດອກພີ່ນ້ອງເນາະ ແຕ່ວ່າ ຢາກໄດ້ລູກເອີຍ ມີເງິນ. ກໍແລ້ວແຕ່ເພິ່ນຊິຊ່ອຍດອກ ອັນນີ້ເຮົາກໍຖາມໄປ ແມ່ນ ຕ່າງຫຼິ້ນຕ່າງຫົວກັນໄປພີ່ນ້ອງ. ແຕ່ວ່າຄັນໃຫ້ມັນສົມບູນອີ່ຫຼີກໍມີເຮືອນ ແລ້ວກໍມີໄຟ ມີຫ້ອງນ້ຳ ມີພາຫະນະ ພາຫະນະຄືລົດຂີ່ ຢ່າງໜ້ອຍກໍຈັກຄັນໜຶ່ງໃນເຮືອນ ເພາະວ່າລົດລາວນີ້ບໍ່ມີເລີຍ ພໍໄດ້ໄປສະດວກມາສະດວກ. ຖ້າໃຫ້ສົມບູນຄັກອີ່ຫຼີໂລດໄດ໋ພີ່ນ້ອງເອີຍເນາະ. ມີລົດ ເວລາເຈັບເປັນເຈັບໄຂ້ໄດ້ພະຍາດ ຢາກໄປຫາຫືດຫາໝໍກໍໄປງ່າຍ ຈັບເບິ້ນໄປເລີຍເນາະ. ຄືແມ່ໄປກັບພໍ່ມື້ນັ້ນ ແມ່ເອົາລົດໃຜໄປຊະ? ຢືມລົດ. ເອົາລົດເຂົາ. ລົດຜູ້ອ້າຍຂີ່. ໂອ້ ໂດຍ ໂດຍ ໂດຍ. ເຂົາຄາວຽກ ໄດ້ໄປ. ຊິຢືມເຂົາເຈົ້າຫຼາຍກໍເກງໃຈອີກເດ້ເນາະ. ແມ່ນ ບໍ່ແມ່ນລົດເຮົາອີກ ພີ່ນ້ອງເອີຍ. ເຂົ້າໃຈຢູ່ຕອນນີ້ກໍໄດ້ ລົດກໍ ຄັນວ່າມືສອງກໍປະມານ 10 ກວ່າລ້ານນີ້ແຫຼະພີ່ນ້ອງເອີຍ 12 13 14 ລ້ານນີ້ບໍ? ແມ່ນບໍ່? ແມ່ນ. ຈັກລ້ານແມ່? 15. 15 ລ້ານບໍ? ຄັນວ່າຄືຊ່ຳລົດນ້ອງເອດນີ້ກໍຈັກລ້ານ 12 13 ລ້ານກໍມີຢູ່ນະ. 15 ລ້ານ ປະມານ 20,000 ປາຍໆນີ້ແຫຼະພີ່ນ້ອງເອີຍ 22,000 23,000 ປະມານນີ້ໄດ້ຢູ່ ລົດມືສອງສະພາບໃໝ່ໆນະ. ກະງຽບເຫງົາເນາະ ທີມງານຍັງບໍ່ມີໃຜມາຈັກຄົນຢູ່ມື້ນີ້. ບໍ່ມີ. ພີ່ນ້ອງເອີຍ ກະດຽວວ່າງກ່ອນ ອ້າຍມີຜ້າຫົ່ມເຕັມຫຼັງລົດຢູ່ນະ ມາຜ້າຫົ່ມ ໂດຍ ບໍ່ແມ່ນຜ້າຫົ່ມຕິ ເສື້ອຜ້າ ເສື້ອຜ້າມືສອງ. ແຕ່ວ່າມີເວລາກໍຟັງເບິ່ງກ່ອນ ຊິໃຫ້ນ້ອງນ້ຳພາໄປ ຊິໄປລົງຢູ່ໃສນີ້? ຊິໄປລົງຢູ່ໝ່ອງປະຕູນີ້ບໍ່? ຕູ້ 7 ປີເຮົານີ້ບໍ່? ກໍມີຢູ່ໃສອີກທີ່ເພິ່ນອັນນັ້ນອີ່ຫຼີລໍ? ກໍຊິລົງເບິດໝູ່ບ້ານນ້ອງນ້ຳນີ້ ມັນຫຼາຍ ຊິບໍ່ພໍກັນ. ໃນໃສນ້ອງພໍເຫັນທີ່ຄິດວ່າເພິ່ນກັນດານ ກັນດານ ທຸກຍາກ ເຮືອນຫຼັງນ້ອຍໆ ກະປອກກະແປັກ ແຖວບ້ານອື່ນນະ ບໍ່ແມ່ນບໍ່ບ້ານນີ້ນະ ຮູ້ຈັກຢູ່ບໍ່? ລືມແລ້ວ ລືມໄປເບິ່ງເທື່ອໜຶ່ງກ່ອນ. ບໍ່ນະ ວິລໄປດົງອາທີ ດົງພະຍາຍຸ ມາດົງນາດົງ ກະກັດລຸທາງ ບ້ານແກ້ງແປ ບ່າວເຄີຍເຂົ້າ. ບ້ານແກ້ງແປ ເຂົ້າຢູ່ ເຄີຍເຂົ້າຢູ່ ເຄີຍໃຫ້ຢູ່ກັບບ່າວຕຽງ ແຕ່ມັນມີຫຼາຍແປເດ້ແຫຼະ ໄປຟັງພີ້ ໄປຟັງພີ້. ແມ່ນ. ແກ້ງແປທຳມະດາຢູ່ ທຳມະດາ ກະປົນກັນນະ ຄົນທຸກແດ່ ຄົນມີແດ່ ປະປົນກັນ. ມັນມີ ແຕ່ອ້າຍເຫັນ ເລັງເຫັນອີ່ຫຼີ ຄືໝ່ອງປະຕູນີ້ ນີ້. ແມ່ນ. ນີ້ເຮືອນນີ້ກໍທຸກຍາກ ອັນນີ້ລູກເອີຍ. ເຮືອນຕົວໃດແມ່? ເຮືອນໃຜເດ້ບໍ່? ຈະເບິ່ງບ່ອນມັນຈະ ຄືວ່າເພິ່ນບໍ່ໃຫ້ຖ່າຍຄລິບ ບໍ່ແມ່ນບໍ່? ບໍ່ຮູ້ຄືກັນ. ໄດ້ຍິນນ້ອງເຮງເວົ້າວ່າເພິ່ນບໍ່ໃຫ້ຖ່າຍຄລິບ ເພິ່ນບໍ່ຢາກເຂົ້າກ້ອງວ່າຊັ້ນ. ຈັກຊິແມ່ນ ນີ້ບໍ່ ຮິມໜອງນີ້ບໍ່? ແມ່ນ. ແມ່ນ. ຜູ້ມານັ່ງນຳເຈົ້າມື້ນັ້ນບໍ່? ແມ່ນ. ນັ່ງ ບໍ່ແມ່ນ ແລະ ນັ້ນແຫຼະ. ຜູ້ຍິງຫັ້ນລະວະ? ຜູ້ຍິງ ລາວມີຜົວແລ້ວ. ມີລູກນ້ອຍ. ແມ່ນ. ໂອເຄ ໂອເຄ ດຽວໜ້ອຍຈັ່ງວ່າກັນ. ຈັ່ງຊັ້ນກໍຊິໄປເອົາລົງນີ້ແຫຼະຈັກໜ້ອຍນີ້ ຕູ້ 7 ປີຫັ້ນ ແຖວຫັ້ນເພິ່ນກະລຳບາກຫຼາຍເດ້ ຫັ້ນກໍໄດ້ພີ່ນ້ອງ ຍັງເຮືອນປະລັອກປອກແປັກຢູ່ ຫຼາຍໃນຫັ້ນກໍເຫັນຢູ່. ມີແຕ່ເຮືອນນ້ອຍໆ ຮຽງໆກັນເລີຍ. ໂອເຄ ດຽວອ້າຍໄປປະກັນເດີ. ໂດຍ. ອ້າຍຊິມາຫາໃໝ່ເດີ ຢູ່ດີມີແຮງເດີແມ່ເດີ. ໂດຍ ເອົາ ຂອບໃຈ ຂອບໃຈ. ຂອບໃຈເດີ. ເອົາ ມຶນໆ ລະບັດນີ້ ເຮີ້ຍ ມາເອົາໄມ້ໃຫ້ອ້າຍໜ່ອຍມາ. ໂອເຄ ນ້ອງນ້ຳຊິນອນຢູ່ຝັ່ງໃດນ້ອງ? ຮະ? ເອົາໄປຍ່າງເບິ່ງໜ້ອຍໜຶ່ງປະ ໄປຍ່າງເບິ່ງຈັກໜ້ອຍປະ. ເນາະ ມີການນອນຢູ່ຝັ່ງພຸ້ນອີກເດ້. ຝັ່ງໃດທີ່ເຈົ້າເລືອກໄວ້ນະ? ຮະ? ມັນຊິກັ້ນຈັກຫ້ອງວະນີ້ ເຮືອນເຈົ້ານີ້? ກັ້ນສອງຫ້ອງບໍ່? ບໍ່ ຢູ່ລຸ່ມກໍໄດ້ ບໍ່ຂຶ້ນກໍໄດ້ດອກ ບໍ່ຂຶ້ນກໍໄດ້. ນອນຢູ່ໝ່ອງໃດ? ເຈົ້າຂຶ້ນເບິ່ງແລ້ວບໍ່ ເຮືອນນ້ອງໄຊ? ເພິ່ນເຮັດແບບຄືເຮືອນນ້ອງໄຊນີ້ບໍ່ພໍ່? ແມ່ນ. ແບບດຽວກັນເລີຍບໍ່? ໂອ້ ດຽວໆ ແຕ່ວ່າຕ່າງຄັນຫ້ອງຄືຕ່າງ ຄັນຫ້ອງຕົວນັ້ນ ເຮືອນນ້ອງໄຊແລ້ວກໍຄັນແບບນີ້ ຄັນນີ້ມັນຕິດເລີຍ ຫ້ອງໜຶ່ງ ຫ້ອງໜຶ່ງ. ໂດຍ ໂດຍ ໂດຍ. ແຕ່ວ່າເຮືອນນ້ອງນ້ຳນີ້ມັນຊິຄັນຫ້ອງຕົວນີ້ກັບຕົວນີ້ ລວມກັນເລີຍ. ແມ່ນ ຕົວນີ້ລວມເລີຍ ຕົວນີ້ເປັນຫ້ອງໂຖເລີຍຕົວນີ້. ໂອ້ ເຮັດຫ້ອງນອນຢູ່ທາງຫຼັງພຸ້ນບໍ່? ຫຼັງນີ້. ໂອເຄ ໂອເຄ. ເຮືອນນ້ອງໄຊບັດຫ້ອງຕົວນັ້ນກັບຕົວນັ້ນ ຊິເຮັດແປກໄປຢູ່ຫ້ອງທັງສອງຫຼັງ. ເຮືອນຕົວນັ້ນກໍມີຄົນຈະເອົາຢູ່ຈ້ຳຜີຫັ້ນ. ໝອກຈ້ຳຜີ. ເອົາ ບໍ່ເປັນຫຍັງພີ່ນ້ອງ ແລ້ວແຕ່ມັກເນາະ. ແຕ່ວ່ານ້ອງນັ້ນຊິເລືອກຢູ່ພີ້ບໍ່? ແມ່ນ. ຕົວກາງນີ້ ຕົວນັ້ນເດ້? ພໍ່ ໃຫ້ແມ່ກັບພໍ່ເຈົ້າ. ເອົາ ພີ່ນ້ອງເອີຍ ແລ້ວຈັ່ງວ່າກັນເນາະ. ເປັນຮູບເປັນຮ່າງແລ້ວພີ່ນ້ອງ ເປັນໂຄງໄມ້ແລ້ວ ເຮືອນນ້ອງນ້ຳເຮົາ. ໂອເຄເດີນ້ອງເດີ ດຽວອ້າຍມາຫາເດີ. ໂອເຄ ໂອເຄ ເອົາ ດຽວເຮົາເຂົ້າມາເດີ ດຽວເຂົ້າມາໃໝ່ ໄປຫາ. ເອົາ ໃຫ້ຫຍັງເດ້ນະເດ້. ໄປຫາກິນເຂົ້າກິນນ້ຳກ່ອນ ບ່າວລີກໍໄດ້. ເອົາ ມີແຕ່ເນາະ ຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ໄດ້ຊົດຊ່ອຍທາງເຮືອນນ້ອງນ້ຳ ຈົນໄດ້ມີຊຸມື້ນີ້ເນາະ. ຝາກເບິ່ງຜົນງານທາງທີມຊ່າງເຮົາໃນຕອນຕໍ່ໆໄປເນາະ. ເອົາ ສຳລັບຄລິບນີ້ ບ່າວລີເອງຂອບບຸນຂອບຄຸນທາງພໍ່ສຸພັດເນາະ ກັບແມ່ນ້ອຍ ພົງອາດິດ ພີ່ນ້ອງ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ເຮງໆປັງໆເນາະ. ສຳລັບເງິນຂອງພໍ່ກັບແມ່ນີ້ແມ່ນບ່າວລີຊິເອົາໄວ້ເປັນຈ່າຍຄ່າໄມ້ເດີພໍ່ກັບແມ່ເດີ. ຊິໂອນໃຫ້ບ່າວຈັນນະ ເພາະວ່າຈັນເພິ່ນຢູ່ບ້ານຕອນນີ້ກໍໄດ້ ຊິໂອນໃຫ້ເພິ່ນເອົາ. ມີແຕ່ແຈ້ງທາງພໍ່ແມ່ພີ່ນ້ອງ ແຈ້ງທາງຜູ້ໃຫຍ່ເພິ່ນໃຫ້ຮູ້ນຳກັນ. ໃຫ້ພໍ່ກັບແມ່ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນ ໃຫ້ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເດີ. ສາທຸ. ສຳລັບຄລິບນີ້ ບ່າວລີໄປກ່ອນ ບາຍບາຍ ເຈີກັນ. ໂດຍໆ.